ສະບາຍດີ, ຂ້າພະເຈົ້າ ລາວພົບ ຈັນຕະວີ ຢູ່ສາຂາຄູຄະນິດສາດ. ມື້ນີ້ຂ້າພະເຈົ້າຈະມາຍົກສູດໂຕນີ້ມາພິສູດໃຫ້ເບິ່ງ. ສູດໂຕນີ້, ສູດທີ່ວ່າເຫັນນີ້ຫວາ ມັນຈະເວົ້າເຖິງການພົວພັນລະຫວ່າງອັດຕາສ່ວນຂ້າງຂອງມັນກັບມຸມເຊິ່ງໜ້າຂອງມັນເນາະ, ແຕ່ລະອັນວ່າມັນເທົ່າກັນ. ຂ້າພະເຈົ້າທີ່ວ່າຍົກມານີ້ກໍເພື່ອຢາກໃຫ້ຜູ້ທີ່ວ່າສົນໃຈທົ່ວໄປ ກໍຄືນັກສຶກສາທົ່ວໄປ ບໍ່ວ່າຈະຢູ່ສາມັນບໍ່ ຫຼື ຂັ້ນມະຫາໄລຕ່າງໆ ນຳໃຊ້ສູດໂຕນີ້ໄດ້ຢ່າງຄ່ອງແຄ້ວເນາະ ແລ້ວກໍເຂົ້າໃຈມັນວ່າທີ່ມາຂອງມັນ ມັນມາໄດ້ແນວໃດ. ເຮົາຈະມາເບິ່ງວ່າເປັນຫຍັງມັນຈຶ່ງມາຕົກໄດ້ສູດດ້ວຍໂຕນີ້. ກ່ອນໜ້ານັ້ນເດ ລະການພິສູດ ເຂົາເຈົ້າພິສູດແນວໃດ? ການພິສູດໂຕນີ້ແມ່ນເຂົາເຈົ້າໄດ້ອີງໃສ່ການຄິດໄລ່ເນື້ອທີ່ຂອງຮູບສາມແຈໂຕນີ້ ໂດຍອາໄສລອງສູງສາມອັນທີ່ວ່າຕ່າງກັນ ແຕ່ວ່າເນື້ອທີ່ເປັນໂຕດຽວກັນ. ການທີ່ວ່າເນື້ອທີ່ເປັນໂຕດຽວກັນ ໝາຍຄວາມວ່າມັນເທົ່າກັນເນາະ. SABC ເທົ່າກັບ SABC ເທົ່າກັບ SABC ເທົ່າກັນ, ແຕ່ວ່າສາມອັນນີ້ເຮົາສາມາດສະແດງໄດ້ລອງສູງຕາມອັນ ຕາມແຕ່ລະຂ້າງໄດ້ເນາະ. ຖ້າເຮົາສັງເກດທາງນີ້ມັນມີລອງສູງໂຕນີ້, ຖ້າເຮົາສັງເກດຈາກຈອມ C ນີ້ມັນມີລອງສູງແມ່ນໂຕນີ້, ຖ້າເຮົາສັງເກດຈາກຈອມ B ລອງສູງຂອງມັນແມ່ນນີ້. ໂຕນີ້ຂ້າພະເຈົ້າສັນຍະລັກດ້ວຍ HB ແມ່ນລອງສູງຈາກຈອມ B, ສ່ວນວ່າໂຕນີ້ແມ່ນ HC ລອງສູງຈາກຈອມ C, ໂຕນີ້ແມ່ນລອງສູງຈາກຈອມ A. ກໍສະແດງ ເຮົາສາມາດສະແດງເນື້ອທີ່ຕາມໄດ້ SABC ຖ້າເຮົາສະແດງຕາມ HA ຫັ້ນ ເຮົາຈະໄດ້ໜຶ່ງສ່ວນສອງ A ນ້ອຍຄູນເທົ່າກັບ HA ເທົ່າກັບໜຶ່ງສ່ວນສອງ. ສະແດງຕາມ B ກໍຄື B ຄູນເທົ່າກັບ HB ເທົ່າກັບໜຶ່ງສ່ວນສອງ C ຄູນໃຫ້ HC. ຕົວຄົງຄ່ານີ້ ຖ້າມັນເປັນອັດຕາສ່ວນພົວພັນ ເຮົາສາມາດຫານກັນອອກໄດ້ ກໍຄືສຸດທ້າຍເຮົາຈະໄດ້ A HA ເທົ່າກັບ B ຄູນເທົ່າກັບ HB ເທົ່າກັບ C ຄູນເທົ່າກັບ HC. ຢູ່ນີ້ມັນຍັງມີຕໍ່ວ່າ ເຮົາສາມາດສະແດງ HA HB ແລະ HC ຕາມຊິນຂອງມຸມ A B ແລະ C ເນາະ. ເຮົາ A ຂຽນໄວ້ຄືເກົ່າ, HA ນີ້ເຮົາສາມາດເອົາເບິ່ງ HA ແມ່ນໂຕນີ້ ເຮົາສາມາດສະແດງຕາມມຸມນີ້ໄດ້ ກໍຄືຈະເທົ່າກັບ C ຄູນເທົ່າກັບຊິນມຸມ B ເນາະ. ແລ້ວໂຕທີສອງນີ້ແມ່ນ B, HB ນີ້ເຮົາສາມາດສະແດງຕາມຂ້າງນີ້ໄດ້ ກໍຄື A ຄູນເທົ່າກັບຊິນມຸມ ອັນນີ້ແມ່ນມຸມ C, C ນີ້ຂຽນໄວ້ຄືເກົ່າ. HC ນີ້ເຮົາສາມາດສະແດງຕາມມຸມ A ໄດ້ ກໍຄື B ຄູນເທົ່າກັບຊິນມຸມ A. ຮອດຂັ້ນຕອນນີ້ແລ້ວ ຈະຫານດ້ວຍຜົນຄູນ ABC. ເຮົາຈະຫານດ້ວຍຜົນຄູນ ABC. ເວລາເຮົາຫານແລ້ວ ສຳນວນທາງນີ້ຍັງເຫຼືອຊິນ B ສ່ວນດ້ວຍຂ້າງ B, ໂຕນີ້ກໍຍັງເຫຼືອຊິນ C ສ່ວນດ້ວຍຂ້າງ C, ໂຕນີ້ກໍຍັງເຫຼືອຊິນ A ສ່ວນດ້ວຍຂ້າງ A ເນາະ. ເຮົາເຫັນວ່າການພົວພັນຂອງມັນເປັນແບບນີ້. ເຮົາສາມາດ ສອງອັນນີ້ມັນເທົ່າກັນ ເຮົາປີ້ນກໍໄດ້ ກໍຄື B ສ່ວນກັບຊິນ B ເທົ່າກັບ C ສ່ວນກັບຊິນ C ເທົ່າກັບ A ສ່ວນກັບຊິນມຸມ A. ໂອເຄ ໂຕນີ້ແມ່ນຫຼັກການພິສູດຂອງເຂົາເຈົ້າເນາະ.